ຫົວຄິດຫົວດ່ວນໄປ ເຊບັ້ງຫຽງພີ່ນ້ອງ. ຕອນນີ້ເຂົ້າຂົວເຊບັ້ງຫຽງ ປາດໂທ້ ຂົວເຊບັ້ງຫຽງ ຂົວເຊບັ້ງຫຽງນີ້ລະງາມກວ່າໝູ່. ແຕ່ກີ້ມາເຊບັ້ງຫຽງກໍວ່າໄກແລ້ວເດ້ ໄປແຮ່ງໄກໄປອີກ ຕ່າງແຂວງ ຮັບງານຕ່າງເມືອງຕ່າງແຂວງ ເຊບັ້ງຫຽງ ຝັ່ງເຊ. ຄັນມານີ້ຕ້ອງຮ້ອງເພງນີ້ເດ້ ທີ່ເຫັນເປັນຖິ່ນສວຍງາມ. ຮ້ອງແດ່ດາວັນ ຮ້ອງແດ່. ທີ່ໃສໄຫຼເຢັນເຫັນຟ້າ ນ້ຳເທີນພັດໄຫຼເຂົ້າມາ. ມາແຕ່ໃສອີກ? ໂອ້ ມື້ນີ້ທ້ອງຟ້າແບບຄືເຫັດບົດອອກເຮີ້ຍ ມື້ນີ້ໄປແວ່ຫາເຫັດບົດເລີຍ. ສະບາຍດີພີ່ນ້ອງ ສະບາຍດີທຸກຄົນ ກັບພົບພໍ້ກັບສາວສົມດີອີກແລ້ວພີ່ນ້ອງ. ສະບາຍດີ ສະບາຍດີ ສະບາຍດີ. ໄປທ່ຽວ ໄປທ່ຽວນຳກັນເດີ. ດາວັນ ມາໄລທອງ ຈັນນິດ ມືຄີບອດ. ມື້ນີ້ເຮົາຊິໄປແຄ່ນີ້ພໍ ມືກີຕົງກີຕາກໍບໍ່ໄດ້ເອົາ ມືກອງກໍບໍ່ໄດ້ເອົາ ພີ່ນ້ອງເອີຍ ຢູ່ນຳກັນເບິດ. ໄປພໍ້ກັນ ໄປພໍ້ກັນ ໄປມ່ວນນຳກັນເດີ. ມື້ນີ້ເຮົາຊິເດີນທາງລົງຖ້ຳພວງພີ່ນ້ອງ ເມືອງລະຄອນເພັງ ແຂວງສາລະວັນ. ໄປໄກເຕີບພີ່ນ້ອງເອີຍ. ພໍດີມື້ວານນີ້ກະເກີດເຫດບໍ່ຄາດຄິດເນາະ ຄຸນແມ່ຊັອກຍ່າແກ່ນນະ ກະເລີຍເອົາໄປຫາໝໍມື້ວານນີ້ນະ. ອັນໝໍເພິ່ນວ່າໄຄແລ້ວຮູ້ຈັກກະຕຸ້ນກັນ ເພິ່ນວ່າເດ້ ຊຸມເຮົາເຊັດ ຊຸມເຮົາເອີ້ນ ຊຸມເຮົາບີບຄັ້ນເອົາຫັ້ນເດ້ ວານນີ້ນະ. ຄັນຊັ້ນນະເຊັດເລີຍ ໝໍວ່າ ກ່ອນຊິເອົາໄປນະ ຊຸມເຮົາເຊັດ ຊຸມເຮົາເອີ້ນ. ກະອາບນ້ຳມາໃໝ່ໆນີ້ແຫຼະ ອາບນ້ຳຢູ່ນຳກັນເບິດຫັ້ນແຫຼະ ອາປືກະຢູ່ ອາບນ້ຳມາໃໝ່ໆ ແລ້ວກະຫຼັບໄປເລີຍ ຊັອກນ້ຳກະປານນີ້ນະ. ແບບໜາວ ອາບນ້ຳພັດອາບສອງເທື່ອແດ່ວານນີ້ນັ້ນ ຕອນທ່ຽງກະອາບ ອາກາດເຢັນແດ່ເນາະ. ບັດຍາມມາແລງ 4 ໂມງເພິ່ນພັດໄປອາບອີກ ມັນເປັນແບບຢາກອາບນ້ຳຫັ້ນນະ ວ່າຊິເປັນຫົນຫວຍໃນກະໂຕລາວແຫຼະ ເພາະວ່ານ້ຳຕານມັນຂຶ້ນແຕ່ເຊົ້າພຸ້ນເດ້. ອາປືລາວວັດແລ້ວພັດລືມ ພັດວ່າມັນບໍ່ຂຶ້ນ ລະເຊີຍຢູ່ ກໍເລີຍຂຶ້ນໄປເລື້ອຍໆແລ້ວວະ ຄວາມດັນພັດລົງບາດນີ້. ເຂົ້າໂຮງໝໍຢູ່ໃສ? ຢູ່ໂຮງໝໍເມືອງ ເມືອງໄຊພູທອງ. ເມື່ອຄືນນີ້ກໍເຝົ້າກັນຢູ່ເບິດຄືນນັ້ນແຫຼະ ແຕ່ວ່າກໍນອນແດ່ບໍ່ນອນແດ່ນັ້ນແຫຼະ ເກືອບຫຼັບເກືອບຕື່ນລະຢູ່ໂຮງໝໍເນາະ ຕອນນັ້ນກໍຜູ້ໜຶ່ງເຂົ້າໜ້ອຍຜູ້ໜຶ່ງອອກ. ບັດນີ້ລະກໍເລີຍ ເຮົາກໍເລີຍມາປ່ຽນແຜນໃໝ່ ບັດນີ້ແຕ່ກີ້ວ່າຊິເອົາລົດສາວສົມດີລົງໄປພີ່ນ້ອງເອີຍ ກໍເລີຍປ່ຽນແຜນ ບັດນີ້ເອົາລົດ ອັນ ມືຄີບອດ ບັດນີ້ໄຄແດ່ ແຕ່ມືຄີບອດເຮົາກໍມີລົດ ສະບາຍແດ່ ກໍມາເອົາລົດຈານິດມືຄີບອດ ແລ້ວກໍລົດດາວັນນະຍັງເຂົ້າໂຮງໝໍ ເຂົ້າໂຮງໝໍ ລົດດາວັນກໍມີພີ່ນ້ອງເອີຍ ແຕ່ວ່າເຂົ້າໂຮງໝໍບໍ່ອອກຈັກເທື່ອເພິ່ນນະ ຍັງຂຶ້ນຄຽງຕຽມຜ່າຕັດຢູ່ ໂພດໂພ ເຄື່ອງໃນມັນເວີຍ ຮະ ບໍ່ ຊ່ວງລ່າງ ຊ່ວງລ່າງຫຼຸດຫຼໍ ຊ່ວງລ່າງ ເຊັກຊ່ວງລ່າງ ເຮົາຕ້ອງເຊັກເພື່ອຈະໄດ້ໄປຫາເທາະຫາທ່ຽວ. ບັດນີ້ງານຊຸມເຮົາມື້ນີ້ເຮົາກໍຮັບໄວ້ແຕ່ດົນແລ້ວແຫຼະພີ່ນ້ອງເອີຍ ກໍມັນຈະເປັນງານບວດ ງານແຫ່ບວດ ງານແຫ່ບວດກໍຈະໄປກັບລົດແຫ່ ລົດແຫ່ All New All New Music ເໝືອນເດີມ ແຕ່ວ່າລົດແຫ່ກະຢູ່ອີກໝ່ອງໜຶ່ງ ທີມງານນັກຮ້ອງຢູ່ໝ່ອງໜຶ່ງ ກໍເລີຍໄປຄົນລະທາງ. ແຕກບໍ່ມື້ເຊົ້ານີ້? ແມ່ນ ມີແຕ່ແນວໂຮມ ອັນລົດແຫ່ນະຂີ່ອອກມາຮອດບ້ານໃໝ່ໜອງຫວາຫັ້ນເດ້ ຕີນແຕກວ່າຊັ້ນ. ໂອ້ຍວ່າ ຍັງເຂົ້າຮ້ານສ້ອມຢູ່ດຽວນີ້ນະ. ອັນນີ້ມີແຕ່ອຸປະສັກ ມີແຕ່ອຸປະສັກ ແຕ່ເຮົາກໍຕ້ອງຜ່າມັນໄປໃຫ້ໄດ້ຫັ້ນນະທຸກຄົນ ເພາະວ່າງານກໍຄືງານເນາະ ເຮົາຮັບໄວ້ແລ້ວ ເຮົາກໍຕ້ອງແກ້ບັນຫາໄປນຳ. ບໍ່ມີກໍຕ້ອງໄດ້ຈ້າງ. ແມ່ນ ເຮົາກໍແກ້ບັນຫາໄປນຳພີ່ນ້ອງເອີຍ. ໄປບໍ່ໄດ້ກໍຕ້ອງໄດ້ໄປ ໄປບໍ່ໄດ້ກໍຕ້ອງໄດ້ໄປ ເຮົານະຍາກແຮງອີ່ຫຼີເຮົານະ. ໄດ້ແກ້ສະເພາະໜ້າໄວ້ກ່ອນ. ຄືເຮົານະກະ ຄັນຊິປ່ຽນຄົນອື່ນໄປກໍບໍ່ໄດ້ ເພາະວ່າງານກໍເຈົ້າຂອງຮັບເດ້ ເອື້ອຍອ້າຍທາງນັ້ນ ແຖວຖ້ຳພວງເຂົາເຈົ້າເພິ່ນຢາກໃຫ້ເຮົາໄປ. ເມື່ອຄືນນີ້ກໍໂທມາ ມາເດ້ນ້ອງເອີຍ ມາໃຫ້ມັນໄດ້ເດ້ ເພິ່ນວ່າ ຂໍໃຫ້ແມ່ປອດໄພ ລາວວ່າ. ບາດນີ້ ຍເລືອກໄປຄົນດຽວ ເພາະວ່າມັນຍາກແຮງ. ອ້າຍບາງກໍກັບຄືນເມືອ ອ້າຍບາງນຳມາສົ່ງສາວສຸລີຮອດປາກຊ່ອງ ປາກຊ່ອງອັນລະຫານ້ຳນີ້ແຫຼະ ແລ້ວກໍກັບເມືອບ້ານພີ່ນ້ອງເອີຍ ມາຢູ່ນຳແມ່ຄືເກົ່າ. ບາງເທື່ອສຸຂະພາບລາວກັບຄືນມາ ບາງເທື່ອໝໍໃຫ້ກັບບ້ານໄດ້ ກໍພໍໄດ້ອັນອຸ້ມໄດ້ຊົມຂຶ້ນລົດຫັ້ນເດ້ ມັນຕ້ອງໄດ້ອຸ້ມ. ມື້ວານນີ້ອຸ້ມຂຶ້ນໄປຫາໝໍກັບເຮົາ ເຂົາອຸ້ມມາເຮົາກໍ ລາວເຄີຍເປັນເລື້ອຍບໍ່? ເປັນແຫຼະ ຂອງແນວໂລກເບົາຫວານກັບຄວາມດັນ ໂອ້ ຊັອກຢູ່ເລື້ອຍໆຫັ້ນແຫຼະ. ງວດກ່ອນແຮ່ງແຂງຄັກແຫຼະ ປາກແຂງໝົດ ງວດກ່ອນນັ້ນ ຖ້າແມ່ນວ່າຢູ່ຜູ້ດຽວ ແບບຊັອກເລີຍນະ ຕາເຫຼືອຕາຫຼອກ. ຖ້າແມ່ນຢູ່ຜູ້ດຽວນີ້ເນາະ ບໍ່ມີຄົນຢູ່ນຳນີ້ ຊິໄປເລີຍເນາະ. ວ່າງຫັ້ນນະກະ ວ່າງຫັ້ນນະ ຕອນນັ້ນນັ້ນ ນາງເຕີຍໄປອວດນະ ປື ປືກໍລົງຕະຫຼາດ ຕອນນັ້ນແຮງ ຈະວ່າມັນເຫິງແຮງຕອນນັ້ນນະ. ຕອນນີ້ນະ ບໍ່ທັນໄດ້ເຫິງປານໃດ ກໍຍັງຖືແບບວ່າໃກ້ໆຊິຫຼັບຫັ້ນນະ ມີແຕ່ຫຼັບມ້ອຍໆໄປ. ຊ່ວງນັ້ນຊິເຫິງກວ່າ ຕອນນີ້ເຮົາເຫັນທັນແຫຼະ ກໍຊິແບບບໍ່ໄດ້ ຍັງບໍ່ໄດ້ແຂງຕອນນີ້ນະ. ຕອນນັ້ນນັ້ນ ອາປືລົງຕະຫຼາດ ຍິນດີນາງເຕີຍຢູ່ ນາງເຕີຍກໍແລ່ນໄປບອກເພື່ອໂລກມາ ເຈົ້າກໍ ໂອ້ຍ ປະ ໄປໃສກໍບໍ່ກ້າຮອດ ຢາກປະໄປບາດນີ້ນະ. ຈັ່ງວ່າເປັນຫ່ວງ ມື້ນັ້ນອາປືມານຳນະ ດີແຕ່ລາວບໍ່ເປັນຫຍັງໃດມື້ນັ້ນເນາະ. ຊຸມເຮົາເມືອຮອດເຮືອນພໍດີ 8 ໂມງ ມື້ນັ້ນກໍໄດ້ ດີແຕ່ຍັງເປັນບຸນ ແຕ່ລາວເປັນກັນ ລູກເຕົ້າຢູ່ນຳຫັ້ນນະ ພໍໄດ້ແບບ ເຮົາກໍເອົາກັນທັນຈັ່ງຊີ້ນະ. ເຮົານະຢູ່ນະ ຄັນຍັງ ໂອ້ ແລ້ວກໍແລ່ນໂລດ ກາງຄືນກໍບໍ່ໄດ້ປິດໂທລະສັບຊຸມເຮົານະ. ຕີ 3 ກໍແນວນີ້ ເປັນລົມວ່າງຫັ້ນ ກໍຕອນຢູ່ເຮືອນສວນນະ ກໍແລ່ນລົງໄປຈົນເຮົາລົງໄປຈັ່ງຟື້ນ ບາດໃດກໍດີ. ອັນນີ້ກໍມາຟື້ນຢູ່ລົດເຮົາ ທຳອິດນະເອົາຂຶ້ນລົດລຸງກາກ ລົດລຸງກາກກະ ມັນຢູ່ບໍ່ໄດ້ ມັນສູງ ຫົວລາວຕ່ຳ ອັນນີ້ມັນກໍ ພໍດີກໍອ້າຍບາງໄປເອົາລົດມາ ແລ້ວກໍປ່ຽນຂຶ້ນລົດເຮົາໄປບາດນີ້. ເຂົາອຸ້ມໃຫ້ເຮົາ ເຮົາກໍແລ່ນຂຶ້ນ ແລ້ວກໍໂຊມກັນໄປ ຈົນຊິ ບໍ່ວ່ານີ້ນະ ກໍຊິເອົາລາວບໍ່ແພ້. ເຮົາບອກວ່າໃຫ້ເອົາເບາະ ເບາະນີ້ເທີ ອັນ ເອົາເບາະນີ້ຖູດມາ ຖູດເບາະ ສົມມຸດວ່າມາເທິງເບາະນີ້ ເຮົານັ້ນນອນເລີຍ ອັນເບາະນະ ຈັ່ງວ່າເອົາແມ່ນັ້ນ ເມື່ອວານນີ້ນະ ອາຍໂລດແມ່ເອີຍ ກໍເອີ້ນ ກໍເອົາ ກໍຕີນເຈົ້າຂອງນະເກາະພີ້ເດ້ເຮີ້ຍ ເກາະພື້ນລົດໄວ້ ຂອງມັນບໍ່ມີໝ່ອງເທິງທາງຫຼັງນີ້ນະ ອາຍຄັກວ່າຈັກແມ່ຈັກລູກ ໃຫ້ຖູດເບາະ ໃຫ້ຫຍັບຫຼັງເບາະໄປ ຖອຍເບາະ ໃຫ້ຖູດເບາະ ໃຫ້ຖູດເບາະ ພັດໄດ້ ພັດໄປບອກເຂົາວ່າໂຕນີ້ເດ້ ປາກເຮົານັ້ນນະ ເຂົາກໍຖູດເບາະເທິງເບາະໃຫ້ ເພາະວ່າໄປ ພັດໄປສອງຄົນ ອ້າຍບາງຂັບ ເຮົາເປັນຄົນ ບໍ່ໄດ້ແມ່ນຊິເຫັນອີ່ຫຍັງເດີພີ່ນ້ອງເອີຍ ກ້ອງບໍ່ເຫັນຮອດປ້າຍ ຊິບໍ່ໄດ້ຮອດຄລິບໃຫ້ພີ່ນ້ອງເບິ່ງ ຊິໄດ້ແຕ່ບັນຍາກາດພາບລວມໆນີ້ລະ. ມາຮອດງານແລ້ວທຸກຄົນ ສາວສຸນີເຂົ້າມາໃນງານແລ້ວ ກໍຈະເປັນງານໃຫຍ່ເຕີບ ມີລຳເລື່ອງນຳພີ່ນ້ອງ ມື້ແລງມີລຳເລື່ອງ ມີລຳເລື່ອງ ແລ້ວກໍລົດແຫ່ ລົດແຫ່ເຮົາຈະໄວ້ແຫ່ບວດ ແຫ່ບວດແຫ່ນາກເນາະພີ່ນ້ອງ. ນີ້ເປັນສະຖານທີ່ ຫຼືວ່າເປັນເຮືອນເຈົ້າພາບ ເພິ່ນຈັດງານນັ້ນເອງເນາະພີ່ນ້ອງ. ກໍຈະມີສອງໂຊນສອງແບບ ກໍຈະມີໂຕະສອງແບບ ແລ້ວກໍຈະເປັນໄປນີ້ ແລ້ວກໍຈະເປັນໂຊນເຂົ້າໄປໃນຂ້າງເຮືອນທາງໜ້າບ້ານກໍມີ ເພິ່ນເຮັດໃຫຍ່ເຕີບ ງານໃຫຍ່ເຕີບພີ່ນ້ອງເອີຍ. ຢູ່ກະໂຕເມືອງນະຄອນເພັງເລີຍ ບໍ່ໄດ້ໄກປານໃດ. ເພິ່ນກຳລັງແບບຕຽມການ ເອື້ອຍເພິ່ນນີ້ນີ້ ເອື້ອຍເຈົ້າພາບ ລູກເອື້ອຍລູກນ້ອງ. ຊິມາເລາະເບິ່ງແນວຢູ່ແນວກິນກ່ອນພີ່ນ້ອງ. ດາວັນ ດາວັນເອີຍ ມາຫາເອົາແນວກິນເດ້. ໂອ້ ອັນນີ້ຈະເປັນເຂົ້າປຸ້ນ ລາບ. ກິນເຂົ້າໜຽວບໍ່ເອີຍ? ໂດຍ ເອື້ອຍລາວໃຫ້ແລ້ວ. ອັນນີ້ຈະເປັນລາບ ຕັກ ເປັນຄົນຕັກ ເຮົາຈະເປັນຄົນຍໍ. ຢາກໄດ້ຫຍັງກໍຕັກເອົາແນວນີ້. ທອດປາເດ້ເກະ ຍັງບໍ່? ທອດປາ. ປ້າຢູ່ຫຼັງເນາະ. ເບິດແລ້ວບໍ່? ນີ້ ປ້າດວງ ເຈົ້າຊິກິນເຂົ້າບໍ່? ກິນເຂົ້າປຸ້ນບໍ່? ຊິກິນນຳຫຼັງ ເຂົ້າປຸ້ນກໍເປັນຕາແຊບ. ມາເດີ ໃຜຊິກິນນຳເຮົາ ໄດ້ແລ້ວຈານໜຶ່ງ. ແມ່ວານກິນເຂົ້າປຸ້ນບໍ່? ພີ່ນ້ອງຈ້າ ຕອນນີ້ເຮົາກຳລັງຊິກິນເຂົ້າເນາະ ແຕ່ວ່າບໍ່ແມ່ນຊິກິນເຂົ້າ ບາດນີ້ມາເບິ່ງຄັກໆແລ້ວ ມັນຊິເປັນກິນເຂົ້າປຸ້ນ ແລ້ວກໍແລ້ວຊາດລະອີ່ມ. ເບິ່ງແດ່ພີ່ນ້ອງ ກ້ອນເລືອດ ອັນນີ້ແມ່ນຈານນິດເພິ່ນຕັກມາໃຫ້ ຕັກມາແລ້ວເອື້ອຍຍັງບໍ່ໄປເອົາ ເພິ່ນໄປເອົາໃໝ່ ເອົາໃໝ່ເອື້ອຍເຊີຍ. ຈານນີ້ເພິ່ນຕັກມາ ແລ້ວເຮົາຊິກິນເບິດບໍ່ລະພີ່ນ້ອງບາດນີ້. ສະບາຍດີຈ້າເຈ້. ຕອນນີ້ມາຮອດງານເປັນທີ່ຮຽບຮ້ອຍແລ້ວພີ່ນ້ອງຈ້າ ແຕ່ວ່າລົດຍັງມາບໍ່ຮອດ ເພາະວ່າລົດຢາງແຕກ ກໍເລີຍຕ້ອງເອົາລົດໄປສ້ອມ. ຫາກໍມາຮອດປາກຊ່ອງລົດນະ ມາຮອດປາກຊ່ອງ. ເດີ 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 ມາ ເດີ ເປັນຫຍັງ? ມາເພຍ ຮອດແລ້ວ ລົດຮອດໃສລະ? ອອກມາແລ້ວບໍ່? ຮອດປາກຊ່ອງ ນີ້ອີກປະມານຊົ່ວໂມງໜຶ່ງ 50 ນາທີ. ມີຂຸມຫຼາຍບໍ່ເພິ່ນວ່າ? ບໍ່ໄດ້ມີຂຸມເນາະ ເຮົາມາເນາະ ບໍ່ມີຂຸມ ບໍ່ມີ. ເລັ່ງ 100 ໂລດບໍ່? 100 ໂລດ ແຕ່ກໍ 180 ໂລດ. ປະມານ 59 ນາທີກໍຮອດ ບໍ່ຮອດຊົ່ວໂມງ. 59 ນາທີ ຍັງ 59 ນາທີ ບໍ່ຮອດຊົ່ວໂມງ. ເຂົ້າບໍ່ຕ້ອງກິນເດີ ກິນແຕ່ອາຫານລ້ວນໆ. ມາບໍ່ໄດ້ນະ ໄດ້ລັງພວກນີ້ກິນກ່ອນ ຫາແນວຮອງທ້ອງຮອງໄສ້ຊະກ່ອນ. ຢູ່ຊິໄດ້ກໍໄດ້ໄປເນາະເຮີ້ຍ ໂພດອີ່ຫຼີເຮົານີ້ ສັດປາກຊ່ອງແດນໜາວ. ຊີວິດຄືການເດີນທາງ. ສັດໃຕ້ໄປເໜືອ ໄປເໜືອໄປໃຕ້. ຍັງບໍ່ໄດ້ໄປຮອດຜົ້ງສາລີ. ຍັງບໍ່ໄດ້ໄປ ຍັງບໍ່ໄດ້ຂຶ້ນແຕ່ເໜືອ ລົງແຕ່ໃຕ້. ບໍ່ຂຶ້ນຈັ່ງໃດ ຮອດເດີ ທ່າແຂກຮອດເດີ. ທ່າແຂກກໍໄປແລ້ວປີກາຍນີ້ ປີກາຍນີ້ໄປຮອດ. ກິນແຕ່ຈິ້ມແຈ່ວເດ້ ແຈກໄມ້ຈິ້ມແຈ່ວນຳບໍ່? ເຮົາຮູ້ຈັກອີ່ຫຼີຈ້ະ ວ່າເຮົາມັກໄມ້ຈິ້ມແຈ່ວ ພີ່ນ້ອງເອີຍ. ເຈົ້າພາບເພິ່ນກໍຈະມາແຈກໄມ້ຈິ້ມແຈ່ວ. ນີ້ເດີ ກິນເປັນກັບຜັກ ຕ້ອງກິນແຈ່ວກັບຜັກ ແຊບບໍ່? ເອົາ ແຊບບໍ່? ປາຈິດໃຈຫົວ ແຊບຫຼືບໍ່ແຊບ? ບໍ່ຮູ້. ຕັກນີ້ເຂົ້າປຸ້ນ ຢາກບໍ່ກາແຟບໍ່? ລາບຊີ້ນນັ້ນເດ້ ເອົາໃສ່ ແຊບ ບໍ່ມັກປານໃດແຊບ. ກິນເຂົ້າປຸ້ນແຕ່ເຊົ້າແຕ່ເຊຍແທ້ເນາະ ບາດນີ້ເນາະ. ທ້ອງໆໄວ້ແລ້ວມັນບໍ່ຢາກເດ້. ໂອເຄ ພີ່ນ້ອງ ສາວມີກໍເກັບພາບບັນຍາກາດໄວ້ພຽງສ່ຳນີ້ກ່ອນ ລໍຕິດຕາມຊົມຕອນຕໍ່ໄປ. ເອົ້າ ກໍຊິບໍ່ຢາກນະ.